ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ແຈ້ງການຂອງກະຊວງການຕ່າງປະເທດ, ໂດຍຕອບສະໜອງຕາມການເຊື້ອເຊີນຂອງປະທານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະດາ ສະຫຍາມບະລົມລາຊະກຸມາລີ ແຫ່ງລາຊະອານາຈັກໄທ ຈະສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເປັນປະທານໃນພິທີເປີດກອງປະຊຸມວິຊາການດ້ານການແພດ ແລະ ສາທາລະນະສຸກ ເພື່ອສະເຫຼີມສະຫຼອງຄົບຮອບ 25 ປີ ໂຄງການຝຶກອົບຮົມເຕັກໂນໂລຊີທາງການແພດ ແລະ ສາທາລະນະສຸກ ສຳລັບບຸກຄະລາກອນການແພດຂອງ ສປປ ລາວ ໃນລະຫວ່າງວັນທີ 21 ຫາ 24 ເມສາ 2025 ເຊິ່ງເປັນສ່ວນໜຶ່ງໃນການສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ ຫວຽດນາມ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ເຂົ້າຢ້ຽມຄຳນັບ ແລະ ພົບປະກັບການນຳຂັ້ນສູງຂອງພັກລັດຫວຽດນາມ. ໃນລະຫວ່າງວັນທີ 16 ຫາ 17 ເມສາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຢ້ຽມຄຳນັບທ່ານ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພົບປະກັບທ່ານ ເຈີນ ແທງ ເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ ຫວຽດນາມ. ໃນການສົນທະນາ, ນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວ ເວົ້າລວມ, ເວົ້າສະເພາະຄອບຄົວສີພັນດອນ ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງໝົດຈິດໝົດໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ໄດ້ໄວ້ອາໄລລະດັບຊາດເປັນເວລາ 2 ວັນ ແຕ່ວັນທີ 4 ຫາ 5 ເມສາ 2025 ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິເສດໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດເດີນທາງໄປເຂົ້າຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ໂອກາດດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ບັນດາໝາກຜົນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດຍາດມາໄດ້ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງແຕ່ລະພັກ, ໂດຍສະເພາະແມ່ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ເພື່ອເປັນພື້ນຖານສຳຄັນ ແລະ ເປັນການປະກອບສ່ວນໃຫ້ແກ່ການກະກຽມການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ຈະມີຂຶ້ນໃນຕົ້ນປີ 2026. ສອງຝ່າຍຍັງໄດ້ແຈ້ງໃຫ້ການຊາບບາງສະພາບທີ່ພົ້ນເດັ່ນ ກໍຄືເຫດການສຳຄັນຕ່າງໆທີ່ຈະມີຂຶ້ນໃນປີ 2025 ເຊິ່ງເປັນປີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງສອງປະເທດ. ບັນດາກິດຈະກຳສຳຄັນຕ່າງໆ ຈະເປັນການໂຄສະນາ ແລະ ເຜີຍແຜ່ມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກ. ສອງຝ່າຍໄດ້ມີຄວາມເປັນເອກະພາບສູງ ແລະ ຕີລາຄາວ່າການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາມີໝາກຜົນສູງ ແລະ ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ມີການພົບປະແລກປ່ຽນຄະນະຜູ້ແທນແຕ່ລະຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນປະສິດທິພາບ ແລະ ຄຸນນະພາບຫຼາຍຂຶ້ນ. ພິເສດສອງຝ່າຍຍັງໄດ້ພ້ອມກັນປຶກສາຫາລື ແລະ ຕີລາຄາຄືນການຈັດຕັ້ງປະຕິບັດໝາກຜົນຂອງຂໍ້ຕົກລົງສອງກົມການເມືອງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ໄດ້ຈັດຂຶ້ນຕົ້ນເດືອນມັງກອນ 2025 ແລະ ເປັນເອກະພາບກັນໃນກອງປະຊຸມດັ່ງກ່າວ, ໂດຍສະເພາະແມ່ນບັນດາໂຄງການທີ່ຮ່ວມມືມີລັກສະນະຍຸດທະສາດຕ່າງໆ. ນອກຈາກນີ້ສອງຝ່າຍຍັງໄດ້ແລກປ່ຽນທັດສະນະ ແລະ ຄວາມຄິດເຫັນບາງບັນຫາໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ໄດ້ມີກອງປະຊຸມເຊື່ອມຊຶມເອກະສານການປັບປຸງກົງຈັກການຈັດຕັ້ງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈັດຂຶ້ນໃນຕອນເຊົ້າຂອງວັນທີ 18 ເມສາ 2025 ຢູ່ທີ່ຫໍວັດທະນະທຳແຫ່ງຊາດ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຄະນະບໍລິຫານງານພັກ, ສະມາຊິກພັກ, ພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງກໍເພື່ອເຊື່ອມຊຶມບັນດານິຕິກຳກ່ຽວກັບການປັບປຸງກົງຈັກການຈັດຕັ້ງ, ສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ກັບຄະນະພັກ, ຄະນະນຳ, ຕະຫຼອດຮອດສະມາຊິກພັກ, ພະນັກງານທົ່ວກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮັບຮູ້ເຂົ້າໃຈ, ເຫັນໄດ້ເຫດຜົນ ແລະ ຄວາມຈຳເປັນທີ່ຕ້ອງປັບປຸງກົງຈັກການຈັດຕັ້ງຄັ້ງນີ້ ແລະ ເພື່ອແຈ້ງໃຫ້ຊາບກ່ຽວກັບຄະນະຮັບຜິດຊອບການໂອນວຽກສື່ມວນຊົນ ກໍຄືວຽກງານຖະແຫຼງຂ່າວ ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໂອກາດນີ້ ທ່ານນາງ ສວນສະຫວັນ ວິຍະເກດ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານພັກ, ພະນັກງານຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕໍ່ກອງປະຊຸມວ່າ ສື່ມວນຊົນໃນ ສປປ ລາວ ປັດຈຸບັນແມ່ນຢູ່ພາຍໃຕ້ການຄຸ້ມຄອງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໂດຍມີກົມສື່ມວນຊົນທີ່ມີພາລະບົດບາດໃນການຮັບຜິດຊອບໃນການປະຕິບັດຕິດຕາມ ກົດໝາຍວ່າດ້ວຍສື່ມວນຊົນ ສະບັບປັບປຸງປີ 2016 ເຊິ່ງກົມສື່ມວນຊົນມີໜ້າທີ່ອອກໃບອະນຸຍາດກວດກາເນື້ອຫາ, ຕິດຕາມການເຄື່ອນໄຫວ ແລ້ວລາຍງານຕໍ່ຄະນະນຳກະຊວງເປັນແຕ່ລະໄລຍະຢ່າງເປັນປົກກະຕິ, ໂດຍທິດທາງສູງສຸດມາຈາກພັກປະຊາຊົນປະຕິວັດລາວ. ສື່ປະກອບມີສາມປະເພດຄື ສື່ຂອງລັດ, ສື່ເອກະຊົນ ແລະ ສື່ທ້ອງຖິ່ນ, ເຊິ່ງການຄຸ້ມຄອງພາຍໃຕ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຜ່ານກົມສື່ມວນຊົນ ແມ່ນເຮັດໃຫ້ມີການປະສານງານທີ່ເປັນລະບົບ. ສື່ທຸກປະເພດແມ່ນຕ້ອງສົ່ງລາຍງານປະຈຳປີ ແລະ ແຜນການດຳເນີນງານໃຫ້ກົມຢ່າງເປັນປົກກະຕິຕາມການກຳນົດໄວ້, ເຮັດໃຫ້ມີຄວາມເປັນລະບຽບໃນການຄຸ້ມຄອງ ແລະ ຕິດຕາມການເຄື່ອນໄຫວໄດ້ຢ່າງມີປະສິດທິພາບ. ສື່ທັງໝົດສາມາດປະຕິບັດຕາມທິດທາງຂອງພັກໄດ້ຢ່າງສອດຄ່ອງ, ຮັບປະກັນການເຜີຍແຜ່ຂໍ້ມູນທີ່ສະໜັບສະໜູນການປົກຄອງຂອງພັກ, ລັດ, ການພັດທະນາປະເທດ ແລະ ການສ້າງຄວາມສາມັກຄີພາຍໃນຊາດ. ກອງປະຊຸມຄັ້ງນີ້ ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ທອງສະລິດ ມັງໜໍ່ເມກ, ຮັບຟັງການເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານມະຕິຕ່າງໆ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳ, ແຈ້ງການ, ລາຍຊື່ຄະນະຮັບຜິດຊອບກ່ຽວກັບການໂອນວຽກສື່ມວນຊົນ, ພ້ອມທັງຍົກຍ້າຍບຸກຄະລາກອນການອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໂຮງໝໍມະໂຫສົດ ນັບແຕ່ວັນທີ 10 ຫາ 16 ເມສາ 2025 ພະແນກສຸກເສີນໄດ້ຮັບຄົນເຈັບເຂົ້າມາປິ່ນປົວຫຼາຍກວ່າ 1,200 ຄົນ, ໃນນັ້ນມີຄົນເຈັບທີ່ເກີດຈາກອຸບັດຕິເຫດທາງຖະໜົນຫຼາຍກວ່າ 120 ກໍລະນີ, ທຽບໃສ່ປີ 2024 ເພີ່ມຂຶ້ນ 20 ສ່ວນຮ້ອຍ ແລະ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະຍັງເປັນສາເຫດຫຼັກຂອງການເກີດອຸບັດຕິເຫດ. ຈາກການລົງຕິດຕາມເກັບກຳຂໍ້ມູນຂອງທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025, ດຣ ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ເພື່ອເປັນການເຝົ້າລະວັງໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ, ພະແນກສຸກເສີນແມ່ນໄດ້ຈັດປ່ຽນແພດໝໍ ປະມານ 10 ກວ່າຄົນປະຈຳການຕະຫຼອດ 24 ຊົ່ວໂມງ ເພື່ອໃຫ້ການບໍລິການແກ່ຄົນເຈັບ. ໃນ 7 ວັນອັນຕະລາຍ ມັນຈະແມ່ນອັນນ່າ ຄືພວກກະທົບຊີ້ນະເນາະ, ພວກກະທົບ ຍົກຕົວຢ່າງວ່າ ອຸບັດຕິເຫດທ້ອງຖະໜົນບໍ່ຊີ້ນະເນາະ ຫຼືວ່າອັນອື່ນໆ ອາລະວາດຕີກັນບໍ່ໃນຊ່ວງສົງການນັ້ນນະເນາະ. ເຮົາຈະເກັບກຳສະຖິຕິໄດ້ລະແມ່ນ 121 ຄົນເນາະ, ໃນນັ້ນຈະມີແມ່ຍິງຢູ່ 52 ຄົນ. ໂດຍສ່ວນໃຫຍ່ແລ້ວກຸ່ມອາຍຸທີ່ວ່າເຂົ້າມາໃຊ້ບໍລິການອັນນ່າ ກ່ຽວກັບອຸບັດຕິເຫດຫັ້ນ ຈະແມ່ນກຸ່ມອາຍຸໃນລະຫວ່າງ 25 ຫາ 45 ປີນະ. ນັບແຕ່ວັນທີ 10 ຫາ 16 ເມສາ, ຄົນເຈັບທີ່ເຂົ້າມາປິ່ນປົວໃນພະແນກສຸກເສີນມີທັງໝົດ 1,200 ກວ່າຄົນ. ໃນນີ້ຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນມີທັງໝົດ 121 ຄົນ, ເປັນຍິງ 52 ຄົນ, ສ່ວນໃຫຍ່ມີອາຍຸແຕ່ 25 ຫາ 45 ປີ. ສາເຫດຫຼັກໆແມ່ນເກີດຈາກການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ. ຈາກອັດຕາສ່ວນຮັບຄົນເຈັບທີ່ເກີດຈາກອຸບັດຕິເຫດ ເມື່ອທຽບກັບປີ 2024, ປີ 2025 ພະແນກສຸກເສີນໂຮງໝໍມະໂຫສົດຮັບຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນເພີ່ມຂຶ້ນ 20 ສ່ວນຮ້ອຍ. ເຈົ້າ ອັນນ່າ ປີກາຍນີ້ນ້ອຍຢູ່ ແຕ່ວ່າມີອັນນ່າ ເຄສທີ່ວ່າໜັກເນາະ ສາມເຄສ ຈົນໄດ້ອັນນ່າ ຜ່າຕັດແບບກະທົບສະໝອງເລີຍເນາະ ແລ້ວກໍມີຂາຫັກເນາະ. ເຮົາກໍໄດ້ສົ່ງໄປໂຮງໝໍມິດຕະພາບ. ແຕ່ສຳລັບປີນີ້ແມ່ນບໍ່ມີເນາະ, ມີຕັ້ງແຕ່ບາດແຜທຳມະດາ, ເລີ້ນທຳມະດາຊື່ເນາະ. ເຮົາມາສັງເກດເບິ່ງວ່າໂດຍທົ່ວໄປແລ້ວລະ ອຸບັດຕິເຫດທ້ອງຖະໜົນນີ້ ມັນຮູ້ສຶກວ່າມັນກ່ຽວຂ້ອງກັນກັບການດື່ມເນາະ, ການດື່ມ ແລ້ວກະຂັບລົດ ໂດຍສະເພາະແມ່ນລົດຈັກເຮົານີ້ແຫຼະເນາະ, ລົດຈັກເຮົາ ກໍຈະວ່າເປັນປະມານ 90 ເປີເຊັນໝົດເດ້ເນາະ, ສະຖິຕິນີ້ເນາະ ທີ່ວ່າພົວພັນລະຫວ່າງອຸບັດຕິເຫດກັບການດື່ມນີ້ນະເນາະ. ດຣ ແສງທະວີ ໄຊທອງປານ ຍັງໃຫ້ຮູ້ຕື່ມອີກວ່າ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ ຍັງເປັນສາເຫດສຳຄັນທີ່ກໍ່ໃຫ້ເກີດອຸບັດຕິເຫດ, ສົ່ງຜົນໃຫ້ເກີດຄວາມເສຍຫາຍທັງຊີວິດ ກໍຄືຊັບສິນ. ສະນັ້ນ, ການປະຕິບັດກົດລະບຽບຈະລາຈອນ, ປະຕິບັດຕາມແຈ້ງການ ແລະ ຄຳແນະນຳ ຍັງເປັນມາດຕະການສຳຄັນທີ່ຈະຊ່ວຍຫຼຸດຜ່ອນການບາດເຈັບທີ່ເກີດຈາກອຸບັດຕິເຫດ. ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ 2567 ແລະ ຕ້ອນຮັບປີໃໝ່ 2568 ນັບແຕ່ວັນທີ 11 ຫາ 16 ເມສາ 2025 ແມ່ນມີຄົນເຈັບສຸກເສີນເຂົ້າມາປິ່ນປົວຢູ່ທີ່ໂຮງໝໍມິດຕະພາບທັງໝົດ 889 ກໍລະນີ, ກະທົບລວມ 463 ກໍລະນີ, ອຸບັດຕິເຫດທ້ອງຖະໜົນແມ່ນ 331 ກໍລະນີ. ຕາມການໃຫ້ຂໍ້ມູນຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ຂອງ ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ໂດຍໃຫ້ຮູ້ວ່ານັບແຕ່ວັນທີ 11 ຫາ 17 ເມສາ 2025 ເຊິ່ງເປັນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໂຮງໝໍມິດຕະພາບໄດ້ຮັບຄົນເຈັບສຸກເສີນເຂົ້າມາປິ່ນປົວທັງໝົດ 889 ກໍລະນີ, ໃນນີ້ມີກໍລະນີກະທົບຫົວ 463 ກໍລະນີ ແລະ ຄົນເຈັບທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນ 331 ກໍລະນີ, ຍິງ 77 ກໍລະນີ, ເຂົ້ານອນ 66 ກໍລະນີ, ເຂົ້າຫ້ອງ ICU ຫົກກໍລະນີ, ເສຍຊີວິດກ່ອນຮອດໂຮງໝໍສອງກໍລະນີ. ນອກນັ້ນກໍຍັງມີຄົນເຈັບທີ່ໃຊ້ສານເບື່ອເມົາ 27 ກໍລະນີ, ໂດຍໄດ້ນອນຫ້ອງ ICU ສີ່ກໍລະນີ. ລວມທັງໝົດ 331 ນີ້ ໄດ້ສົ່ງເຂົ້ານອນໂຮງໝໍມີຈຳນວນ 66 ກໍລະນີ, ໃນນັ້ນ ຫົກກໍລະນີແມ່ນຄົນເຈັບ ກໍລະນີທີ່ວ່າແມ່ນຄົນເຈັບໜັກ ເຖິງຂັ້ນໄດ້ເຂົ້າຫ້ອງ ICU, ແຕ່ວ່າກະລາຍງານທີ່ຜ່ານມາແມ່ນມີກໍລະນີເສຍຊີວິດສອງກໍລະນີທີ່ໄດ້ເຂົ້າມາສຸກເສີນເຮົານີ້, ແຕ່ວ່າແມ່ນເສຍຊີວິດມາຈາກທາງນອກ, ເຂົ້າມາກໍແມ່ນວ່າຄົນເຈັບແມ່ນໜັກ ແລະກະອາການຊີວິດບໍ່ມີແລ້ວເນາະ, ຖືວ່າໃຫ້ການເຊີດຊູຫຍັງກໍບໍ່ໄດ້ແລ້ວ ເພາະວ່າຄົນເຈັບເສຍຊີວິດມາແຕ່ທາງພາກສ່ວນນອກ ແລະ ນອກຈາກນັ້ນກໍແມ່ນມີຈຳນວນ 27 ກໍລະນີທີ່ວ່າໄດ້ແມ່ນກຸ່ມໄວລຸ້ນເນາະ, ກຸ່ມຊາວໜຸ່ມທີ່ໄດ້ໃຊ້ສິ່ງມຶນເມົາປະສົມກັບບັນດາສານເສບຕິດອື່ນໆ ເປັນຕົ້ນກໍແມ່ນພວກໂກລາເຈນບໍ ຫຼືວ່ານ້ຳກະທ່ອມ. ອັນນີ້ແມ່ນພວກເຮົາກໍມີຂໍ້ມູນ ມີສະຖິຕິ ມີຕົວເລກ ມີ 27 ກໍລະນີໄລຍະ 6 ວັນທີ່ຜ່ານມານັ້ນເນາະ. ສະນັ້ນແລ້ວ ແຕ່ວ່າກະບໍ່ມີຄົນເຈັບໜັກເນາະ ທີ່ວ່ານຳໃຊ້ນ້ຳກະທ່ອມ ຫຼືວ່າໃຊ້ສານເສບຕິດຫັ້ນ ກະເຊີດຊູອາການໃນເບື້ອງຕົ້ນ ແລ້ວກໍກັບບ້ານໝົດທຸກກໍລະນີ. ຊັ້ນໃນໄລຍະທີ່ຜ່ານມາ ກໍແມ່ນມີຕົວເລກ ມີການບໍລິການທີ່ໄດ້ເຂົ້ານອນ ກໍແມ່ນຖືວ່າຍັງຢູ່ໃນອາການທີ່ຄົງທີ່ຢູ່ ແລະກໍບໍ່ມີຄົນເຈັບທີ່ວ່າເສຍຊີວິດຢູ່ພາຍໃນໂຮງໝໍ ທີ່ໄລຍະມາຮອດໂຮງໝໍ, ມີແຕ່ສອງກໍລະນີທີ່ວ່າເສຍຊີວິດກ່ອນມາຮອດໂຮງໝໍ. ສຳລັບສະຖິຕິຄົນເຈັບໃນວັນທີ 11 ຫາ 16 ເມສາ 2025 ຫຼື ໄລຍະ 7 ວັນອັນຕະລາຍ ສາມາດສັງລວມໄດ້ຄື ວັນທີ 11 ເມສາ ມີຄົນເຈັບມາປິ່ນປົວທັງໝົດ 129 ກໍລະນີ, ກະທົບລວມ 67 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 60 ກໍລະນີ, ຍິງ 12 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ. ວັນທີ 12 ເມສາ ມີຄົນເຂົ້າມາກວດທັງໝົດ 136 ກໍລະນີ, ກະທົບລວມ 66 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 50 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ເຂົ້ານອນຫ້ອງ ICU ສອງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ. ວັນທີ 13 ເມສາ ມີຄົນເຈັບມາກວດທັງໝົດ 148 ກໍລະນີ, ກະທົບລວມ 70 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 47 ກໍລະນີ, ຍິງເກົ້າກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ໃຊ້ສານເບື່ອເມົາ 10 ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 14 ເມສາ ມີຄົນມາກວດທັງໝົດ 160 ກໍລະນີ, ກະທົບລວມ 86 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 57 ກໍລະນີ, ຍິງ 16 ກໍລະນີ, ເຂົ້ານອນໂຮງໝໍເຈັດກໍລະນີ, ໂດຍນອນຫ້ອງ ICU ມີ 11 ກໍລະນີ, ໃຊ້ສານເບື່ອເມົາເຈັດກໍລະນີ. ໃນການໃຊ້ສານເບື່ອເມົານີ້ໄດ້ນອນຫ້ອງ ICU ມີສອງກໍລະນີ. ວັນທີ 15 ເມສາ ມີຄົນເຈັບມາກວດທັງໝົດ 177 ກໍລະນີ, ກະທົບລວມ 105 ກໍລະນີ, ອຸບັດຕິເຫດເທິງທ້ອງຖະໜົນ 65 ກໍລະນີ, ຍິງ 20 ກໍລະນີ, ເຂົ້ານອນໂຮງໝໍ 17 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດກ່ອນມາຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 16 ເມສາ ມີຄົນເຈັບມາກວດທັງໝົດ 139 ກໍລະນີ, ກະທົບລວມ 69 ກໍລະນີ, ເກີດຈາກອຸບັດຕິເຫດທາງທ້ອງຖະໜົນ 52 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍເກົ້າກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດມາກ່ອນຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາມີສອງກໍລະນີ, ໃນນີ້ນອນຫ້ອງ ICU ໜຶ່ງກໍລະນີ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ, ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ, ໄລຍະຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.